ທ່ານຜູ້ຊົມ, ການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ແຫ່ງລາຊະອານາຈັກໄທ ແຕ່ວັນທີ 16 ຫາ 18 ມີນາ 2026 ນັບເປັນອີກເຫດການໜຶ່ງທີ່ມີຄວາມສຳຄັນທາງປະຫວັດສາດຂອງສອງປະເທດລາວ ແລະ ໄທ. ທ່ານເອກອັກຄະລັດຖະທູດແຫ່ງລາຊະອານາຈັກໄທ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເຖິງຄວາມສຳຄັນຄັ້ງປະຫວັດສາດໃນຄັ້ງນີ້ ສະທ້ອນເຖິງສາຍພົວພັນອັນໃກ້ຊິດໃນລະດັບສູງສຸດລະຫວ່າງໄທ ແລະ ລາວ ໃນຖານະເປັນປະເທດເພື່ອນບ້ານທີ່ມີຄວາມຜູກພັນ ແລະ ມີມິດຕະພາບທີ່ຍືນຍົງ. Majesties the King and Queen of Thailand marks another historic milestone for both nations. ໂດຍຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທຄັ້ງນີ້ ນັບເປັນອີກໜຶ່ງເຫດການສຳຄັນທາງປະຫວັດສາດຂອງທັງສອງປະເທດ, ເນື່ອງຈາກການສະເດັດຢ້ຽມຢາມຢ່າງເປັນທາງການຂອງປະມຸກແຫ່ງລັດຂອງໄທ ມາຍັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຄັ້ງທຳອິດໃນຮອບ 32 ປີ. ທ່ານນາງ ຄລອງຄະນິດ ລັກຈະເລີນ ເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວ ໄດ້ຍົກໃຫ້ເຫັນຄວາມສຳຄັນຂອງການສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍກ່ອນໜ້ານີ້ ການສະເດັດຢ້ຽມຢາມຢ່າງເປັນທາງການໃນປີ 1994 ໂດຍພະບາດສົມເດັດພະບໍລົມຊະນະການິເບດ ມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ພ້ອມດ້ວຍສົມເດັດພະນາງເຈົ້າສິລິກິດ ພະບໍລົມລາຊະຊົນລະນີພັນປີຫຼວງ. ດັ່ງນັ້ນ, ການສະເດັດຢ້ຽມຢາມຄັ້ງປະຫວັດສາດໃນຄັ້ງນີ້ ຈຶ່ງສະທ້ອນເຖິງສາຍພົວພັນອັນໃກ້ຊິດໃນລະດັບສູງສຸດລະຫວ່າງປະເທດໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຖານະປະເທດເພື່ອນບ້ານທີ່ມີຄວາມຜູກພັນ ແລະ ມິດຕະພາບທີ່ຍືນຍົງ. ທັງນີ້, ການສະເດັດຢ້ຽມຢາມໃນປີ 1994 ຍັງເກີດຂຶ້ນພາຍຫຼັງການເປີດໃຊ້ຂົວມິດຕະພາບໄທ-ລາວແຫ່ງທີ 1 ເຊື່ອມຕໍ່ລະຫວ່າງຈັງຫວັດໜອງຄາຍກັບນະຄອນຫຼວງວຽງຈັນ. ເຊັ່ນດຽວກັນກັບການສະເດັດຢ້ຽມຢາມຄັ້ງນີ້ ເກີດຂຶ້ນພາຍຫຼັງປະມຸກລັດຂອງທັງສອງປະເທດ ໄດ້ຮ່ວມກັນເປີດຂົວມິດຕະພາບໄທ-ລາວແຫ່ງທີ 5 ເຊື່ອມຈອດລະຫວ່າງຈັງຫວັດບຶງການຂອງປະເທດໄທ ກັບແຂວງບໍລິຄຳໄຊຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນທັນວາ 2025. Therefore, this historic visit underscores ຂ້າພະເຈົ້າຂໍຮຽນຕື່ມວ່າ, ຕະຫຼອດໄລຍະເວລາຫຼາຍກວ່າສາມທົດສະວັດທີ່ຜ່ານມາ, ໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮ່ວມກັນພັດທະນາການເຊື່ອມໂຍງທາງກາຍະພາບລະຫວ່າງສອງປະເທດຢ່າງຕໍ່ເນື່ອງ, ໂດຍໄດ້ກໍ່ສ້າງຂົວມິດຕະພາບໄທ-ລາວແລ້ວທັງຫ້າແຫ່ງ, ເຊິ່ງເປັນພື້ນຖານໂຄງລ່າງສຳຄັນ ທີ່ຊ່ວຍສົ່ງເສີມສາຍພົວພັນລະຫວ່າງປະຊາຊົນຂອງທັງສອງປະເທດ ແລະ ໃນອະນາຄົດຍັງມີແຜນທີ່ຈະພັດທະນາການເຊື່ອມໂຍງເພີ່ມຕື່ມຕໍ່ໄປ. ພັດທະນາການເຫຼົ່ານີ້ສະທ້ອນໃຫ້ເຫັນວ່າ ໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສາຍພົວພັນອັນດີເລີດໃນທຸກພາກສ່ວນ ແລະ ໃນທຸກລະດັບ ແລະ ການສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການໃນຄັ້ງນີ້ ຈະຊ່ວຍເນັ້ນຢ້ຳໃຫ້ເຫັນເຖິງມິດຕະພາບອັນຍາວນານຂອງທັງສອງປະເທດ ແລະ ເຮັດໃຫ້ສາຍພົວພັນຂອງເຮົາຍິ່ງແໜ້ນແຟ້ນ ແລະ ຈະເລີນກ້າວໜ້າຕໍ່ໄປໃນອະນາຄົດ. ສຳລັບກິດຈະກຳສຳຄັນລະຫວ່າງການສະເດັດຢ້ຽມຢາມເປັນທາງການຄັ້ງນີ້ ຈະມີກິດຈະກຳສຳຄັນຫຼາຍປະການ ທີ່ສະທ້ອນເຖິງມິດຕະພາບອັນຍາວນານ ແລະ ວັດທະນະທຳທີ່ໃກ້ຊິດກັນຂອງໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍົກໃຫ້ເຫັນເຖິງຈິດວິນຍານແຫ່ງມິດຕະພາບ, ຄວາມເຄົາລົບເຊິ່ງກັນແລະກັນ, ມໍລະດົກທາງວັດທະນະທຳຮ່ວມກັນ ແລະ ການຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຫຼາກຫຼາຍສາຂາ. ນອກຈາກວາລະສຳຄັນຄືການພົບປະປະທານປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວແລ້ວ, ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະພະລາຊະທານພະບໍລົມລາຊະວະໂລກາດໃຫ້ບຸກຄົນສຳຄັນຂອງຝ່າຍລາວເຂົ້າເຝົ້າ ແລະ ຈະສະເດັດພະລາຊະດຳເນີນ ໄປທອດພະເນດຕຳໜັກຜ້າໄໝລາວບູຮານ, ເຊິ່ງຈັດສະແດງຜ້າໄໝທີ່ງົດງາມຈາກບັນດາເຜົ່າຕ່າງໆຂອງລາວ. ຜ້າໄໝ ແລະ ສິລະປະການຕ່ຳຜ້າ ເປັນມໍລະດົກທາງວັດທະນະທຳຮ່ວມກັນຂອງທັງສອງປະເທດ, ຈຶ່ງເປັນສິ່ງສຳຄັນທີ່ຈະຕ້ອງຮ່ວມມືກັນໃນການອະນຸລັກ ແລະ ສືບທອດພູມປັນຍານີ້ໄປສູ່ຄົນຮຸ່ນຕໍ່ໄປ. ນອກຈາກນີ້, ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຍັງສູນພັດທະນາ ແລະ ບໍລິການດ້ານການກະເສດ ຫ້ວຍຊອນ ຫ້ວຍຊົວ ຫຼັກ 22 ເຊິ່ງເປັນໂຄງການອັນເນື່ອງມາຈາກພະລາຊະດຳລິແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍພະບາດສົມເດັດພະບໍລົມຊະນະການິເບດ ມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ໄດ້ສະເດັດພະລາຊະດຳເນີນໄປຊົງເປີດສູນຢ່າງເປັນທາງການໃນປີ 1994. Recently, after Their Majesties the King and ຕັ້ງແຕ່ນັ້ນມາ, ສູນແຫ່ງນີ້ໄດ້ເຮັດໜ້າທີ່ເປັນສູນສາທິດ ແລະ ສູນຮຽນຮູ້ດ້ານການພັດທະນາດ້ານກະສິກຳ, ລວມທັງຄຳແນະນຳທາງວິຊາການ ແລະ ຖ່າຍທອດເຕັກໂນໂລຊີແກ່ກະສິກອນໃນຊຸມຊົນອ້ອມຂ້າງ ເພື່ອສົ່ງເສີມການພັດທະນາກະສິກຳຢ່າງຍືນຍົງ. ອີກໜຶ່ງກິດຈະກຳສຳຄັນຄື ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຊົງສັກກາລະ ແລະ ຊົງຮ່ວມພິທີທາງສາສະໜາທີ່ພິພິທະພັນພະທາດຫຼວງ, ເຊິ່ງເປັນສັນຍະລັກສຳຄັນທີ່ສະທ້ອນເຖິງເອກະພາບ, ອະທິປະໄຕ ແລະ ຮາກຖານທາງຈິດວິນຍານຂອງປະເທດລາວ. ການສະເດັດພະລາຊະດຳເນີນໄປຍັງພະທາດຫຼວງ ຍັງສະທ້ອນເຖິງຄວາມຜູກພັນອັນໃກ້ຊິດລະຫວ່າງໄທ ແລະ ລາວ ຜ່ານສາສະໜາ ແລະ ຄວາມສັດທາຮ່ວມກັນອີກດ້ວຍ. ການສະເດັດຢ້ຽມຢາມຢ່າງເປັນທາງການໃນຄັ້ງນີ້ ຈະເປັນອີກໜຶ່ງເຫດການສຳຄັນທາງປະຫວັດສາດ ແລະ ຈະຊ່ວຍເສີມຂະຫຍາຍມິດຕະພາບ, ຄວາມເຂົ້າໃຈອັນດີ ແລະ ການໄວ້ວາງໃຈເຊິ່ງກັນແລະກັນ ລະຫວ່າງປະຊາຊົນຂອງທັງສອງປະເທດ, ຊຶ່ງຖືເປັນຮາກຖານທີ່ສຳຄັນທີ່ສຸດຂອງສາຍພົວພັນທັງສອງຝ່າຍ. From your perspective, how has the relationship ຄວາມຮັດແໜ້ນສາຍພົວພັນອັນໃກ້ຊິດລະຫວ່າງໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ແໜ້ນແຟ້ນຍິ່ງຂຶ້ນ, ຕໍ່ເນື່ອງຈາກການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດໄທ-ລາວໃນປີຜ່ານມາ, ທັງເປັນການຊ່ວຍສົ່ງເສີມການຮ່ວມມືໃນຫຼາຍດ້ານ ເຊັ່ນ ການເຊື່ອມໂຍງພື້ນຖານໂຄງລ່າງ, ການຮ່ວມມືທາງດ້ານເສດຖະກິດ, ການແລກປ່ຽນທາງດ້ານວັດທະນະທຳ ແລະ ການພັດທະນາຢ່າງຍືນຍົງ. ທ່ານທູດໄທຢ້ຳຄືນວ່າ ປະເທດໄທຈະຍັງຄົງເຮັດວຽກຮ່ວມກັບສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງໃກ້ຊິດຕໍ່ໄປ, ເພື່ອໃຫ້ການຮ່ວມມືໃນດ້ານຕ່າງໆ ດຳເນີນໄປຢ່າງມີປະສິດທິພາບ ແລະ ກໍ່ໃຫ້ເກີດປະໂຫຍດຢ່າງເປັນຮູບປະທຳແກ່ປະຊາຊົນຂອງທັງສອງປະເທດ, ໂດຍເຊື່ອໝັ້ນວ່າ ການຮ່ວມມືເຫຼົ່ານີ້ຈະມີສ່ວນຊ່ວຍເສີມຂະຫຍາຍຄວາມໝັ້ນຄົງ, ຄວາມຈະເລີນຮຸ່ງເຮືອງ ແລະ ການພັດທະນາຮ່ວມກັນຂອງທັງປະເທດໄທ ແລະ ລາວ, ລວມເຖິງຂອງພາກພື້ນໂດຍລວມຕໍ່ໄປໃນອະນາຄົດ.